ະບາຍດີພໍ່ແມ່ພີ່ນ້ອງ FC ທຸກຄົນ ທີ່ວ່າໝໍແຂນເອົາວິດີໂອກ່ຽວກັບປະເທດລາວກຳລັງຊິຫຼຸດພົ້ນອອກຈາກປະເທດດ້ອຍພັດທະນາ ພໍ່ແມ່ພີ່ນ້ອງ ໃນປີ 2026 ແລ້ວກໍເຮັດໃຫ້ FC ຫຼືວ່າພໍ່ແມ່ພີ່ນ້ອງປະຊາຊົນຫຼາຍຄົນກໍໃຫ້ຄວາມຄິດເຫັນຕ່າງໆນານາເນາະ ຢູ່ໃນເຟສບຸກຂອງຂ້າພະເຈົ້າ ວ່າໝໍແຂນເອົາໂຕນີ້ລົງ ພໍ່ແມ່ພີ່ນ້ອງ ໂຕນີ້ແຫຼະ ວ່າໝໍແຂນຊິອ່ານໃຫ້ຟັງເດີ ກໍຄືຮູບອັນນີ້ກໍຄືທາງອັນຂັ້ນເທິງເພິ່ນເນາະ ເປັນຜູ້ເອົາອອກ ແລ້ວກໍເປັນຜູ້ເອົາເວົ້າມາຈາກເພຈໂທລະໂຄ່ງ ພໍ່ແມ່ພີ່ນ້ອງ ບໍ່ແມ່ນບ່າວໝໍແຂນເວົ້າໃສ່ຮ້າຍປ້າຍສີ ຫຼືວ່າເວົ້າຫຼິ້ນໆ ອັນນີ້ທາງຂັ້ນເທິງເປັນຜູ້ແຈ້ງອອກມາ ແລ້ວແຈ້ງຈັ່ງໃດ ບ່າວໝໍແຂນຊິອ່ານໃຫ້ທຸກຄົນຮັບຟັງໄປນຳກັນ ພໍ່ແມ່ພີ່ນ້ອງ ອັນນີ້ກໍຄືໜ້າປົກ ໂຕນີ້ກໍຄືບ່າວໝໍແຂນຊິອ່ານໃຫ້ຟັງ ກໍຄືເພິ່ນວ່າຫຼຸດພົ້ນຈາກປະເທດດ້ອຍພັດທະນາ ສປປ ລາວ ຜ່ານເກນມາດຖານເນາະ ກຽມອອກຈາກປະເທດສະຖານະພາບດ້ອຍພັດທະນາໃນປີ 2026 ບ່າວໝໍແຂນຊິອະທິບາຍໃຫ້ຟັງ ກໍຄືໂລກເຮົານັ້ນມັນມີຢູ່ສາມໂລກເນາະ ຄືວ່າໂລກມັນມີຢູ່ສາມປະເພດຂອງແຕ່ລະປະເທດຫັ້ນນະ ມັນຈະຄືມີປະເທດດ້ອຍພັດທະນາ, ປະເທດກຳລັງພັດທະນາ ແລະ ກະປະເທດພັດທະນາແລ້ວ ພໍ່ແມ່ພີ່ນ້ອງ ປະເທດພັດທະນາແລ້ວກໍຄືເປັນປະເທດທີ່ຮັ່ງມີເນາະ ບໍ່ວ່າຈະເປັນສະຫະລັດອາເມລິກາ ພໍ່ແມ່ພີ່ນ້ອງ ສິງກະໂປ ຮົງກົງ ແລ້ວກະຍີ່ປຸ່ນ ພໍ່ແມ່ພີ່ນ້ອງ ເກົາຫຼີໃຕ້ ໄຕ້ຫວັນ ພໍ່ແມ່ພີ່ນ້ອງ ແລ້ວກໍຈະມີປະເທດໃນແຖວຢູໂຣບຫຼາຍເນາະ ຝຣັ່ງ ອັງກິດ ເຢຍລະມັນ ອີ່ຫຍັງກໍວ່າໄປ ພໍ່ແມ່ພີ່ນ້ອງ ແລ້ວປະເທດກຳລັງພັດທະນາກໍຄືມີໄທ ຫວຽດນາມ ແລ້ວກໍຈະມີຟີລິບປິນ ພໍ່ແມ່ພີ່ນ້ອງ ແລ້ວກະຫຼາຍໆປະເທດເນາະ ເພິ່ນເອົາລາຍໄດ້ຂອງປະຊາກອນມາສະເລ່ຍ ພໍ່ແມ່ພີ່ນ້ອງ ແລ້ວປະເທດລາວນີ້ກະນອນຢູ່ໃນປະເທດດ້ອຍພັດທະນາ ຫຼືວ່າປະເທດໂລກທີສາມມາຫຼາຍໆປີ ຫຼາຍຍຸກຫຼາຍສະໄໝແລ້ວ ພໍ່ແມ່ພີ່ນ້ອງ ແຕ່ວ່າໃນປັດຈຸບັນນີ້ເນາະ ປະເທດລາວເຮົາກຳລັງໄດ້ສະຖານະເປັນປະເທດທີ່ຫຼຸດພົ້ນອອກຈາກປະເທດດ້ອຍພັດທະນາ ເຂົ້າມາຢູ່ປະເທດກຳລັງພັດທະນາ ຄືກັບປະເທດໄທ ຫວຽດນາມ ພໍ່ແມ່ພີ່ນ້ອງ ຢູ່ໃນອາຊຽນເຮົານີ້ ໄທ ຫວຽດນາມ ແລະກະມັນຈະມີຟີລິບປິນ ພໍ່ແມ່ພີ່ນ້ອງ ຟີລິບປິນ ແລະກະມາເລເຊຍ ກະຄືຢູ່ໃນປະເທດດ້ອຍພັດທະນາ ບໍ່ແມ່ນວ່າປະເທດກຳລັງພັດທະນາອັນດັບສູງ ພໍ່ແມ່ພີ່ນ້ອງ ບ່າວໝໍແຂນຊິອ່ານໃຫ້ຟັງເດີ ມັນຈະເປັນນີ້ເນາະ ເພຈໂທລະໂຄ່ງເປັນຜູ້ເວົ້າເລີຍວ່າ ຜ່ານເກນແລ້ວ ສປປ ລາວເນາະ ຜ່ານເກນມາດຖານກຽມອອກຈາກສະຖານະພາບປະເທດດ້ອຍພັດທະນາໃນປີ 2026 ພໍ່ແມ່ພີ່ນ້ອງ ແຕ່ກະບໍ່ຮູ້ວ່າຢູ່ໃນເດືອນໃດ ພໍ່ແມ່ພີ່ນ້ອງເນາະ ກໍຄືເມື່ອບໍ່ດົນມານີ້ເນາະ ເມື່ອບໍ່ດົນມານີ້ ກະຊວງການຕ່າງປະເທດໄດ້ຈັດກອງປະຊຸມເຜີຍແຜ່ການຈັດຕັ້ງປະຕິບັດແຜນຍຸດທະສາດການຂ້າມຜ່ານຂອງ ສປປ ລາວ ພໍ່ແມ່ພີ່ນ້ອງ ຂອງ ສປປ ລາວ ເພື່ອອອກຈາກສະຖານະພາບດ້ອຍພັດທະນາ ສຳລັບບັນດາແຂວງພາກເໜືອ ແລະ ພາກກາງ ພໍ່ແມ່ພີ່ນ້ອງ ພາກກາງ ໂດຍການເປັນປະທານຂອງທ່ານນາງ ມຸກລາວັນ ສີສຸລິດ ພໍ່ແມ່ພີ່ນ້ອງ ເປັນທ່ານນາງ ມຸກລາວັນເນາະ ມຸກລາວັນ ສີສຸລິດ ຫົວໜ້າອົງການຈັດຕັ້ງສາກົນ ພໍ່ແມ່ພີ່ນ້ອງ ກໍຄືມີຜູ້ຍິງອັນນີ້ເນາະ ພໍ່ແມ່ພີ່ນ້ອງ ອັນນີ້ກໍຄືທ່ານນາງ ລັດດາວັນ ສີສຸລິດ ພໍ່ແມ່ພີ່ນ້ອງ ຫົວໜ້າ ລາວັນ ສີສຸລິດ ຫົວໜ້າອົງການຈັດຕັ້ງສາກົນ ພໍ່ແມ່ພີ່ນ້ອງ ອັນນີ້ກໍຄືເພິ່ນນີ້ເປັນຜູ້ເວົ້າ ແລະ ກໍພິຈາລະນາເນາະ ວ່າປະເທດລາວນີ້ຊິຫຼຸດພົ້ນອອກຈາກປະເທດດ້ອຍພັດທະນາໄປສູ່ປະເທດກຳລັງພັດທະນາ. ກະຊວງການຕ່າງປະເທດ ແລະ ພາກສ່ວນກ່ຽວຂ້ອງຈາກບັນດາແຂວງພາກເໜືອ, ພາກກາງເຂົ້າຮ່ວມ ພໍ່ແມ່ພີ່ນ້ອງ ການກະກຽມໃຫ້ແກ່ການອອກຈາກສະຖານະພາບປະເທດດ້ອຍພັດທະນາ ພາຍຫຼັງທີ່ ສປປ ລາວ ສາມາດຜ່ານເກນການປະເມີນໄດ້ສາມຄັ້ງຕິດຕໍ່ກັນ ຄືຄັ້ງທີໜຶ່ງໃນປີ 2018 ພໍ່ແມ່ພີ່ນ້ອງ, ຄັ້ງທີສອງໃນປີ 2021 ແລະ ຄັ້ງທີສາມໃນປີ 2024 ຊຶ່ງສາມາດບັນລຸສາມມາດຖານ ຄື ໜຶ່ງ ລາຍຮັບແຫ່ງຊາດສະເລ່ຍຕໍ່ຫົວເນາະ ແມ່ນ 2,500 ດອນລາ ພໍ່ແມ່ພີ່ນ້ອງ ຕໍ່ຄົນຕໍ່ປີ. ດັດຊະນີຊັບພະຍາກອນມະນຸດ ພໍ່ແມ່ພີ່ນ້ອງ ກໍຄື HAI ແມ່ນ 7.4 ເນາະ ແລ້ວກະຈະມີດັດຊະນີຄວາມສາມາດທາງດ້ານເສດຖະກິດ ພໍ່ແມ່ພີ່ນ້ອງ ແລະ ສິ່ງແວດລ້ອມ ພໍ່ແມ່ພີ່ນ້ອງ ແມ່ນ 29.8 ພໍ່ແມ່ພີ່ນ້ອງ 29.8. ອົງການສະຫະປະຊາຊາດໄດ້ຮັບຮອງເອົາດັດຊະນີສະເໜີໃຫ້ ສປປ ລາວ ຫຼຸດພົ້ນອອກຈາກສະຖານະພາບດ້ອຍພັດທະນາຢ່າງເປັນທາງການ ພໍ່ແມ່ພີ່ນ້ອງ ຢ່າງເປັນທາງການ. ໂດຍມີມາດຕະການຂະຫຍາຍເວລາໃນໄລຍະກະກຽມໃຫ້ແກ່ການຫຼຸດພົ້ນໄປຈົນເຖິງປີ 2026. ພ້ອມດຽວກັນນີ້ ພໍ່ແມ່ພີ່ນ້ອງ ລັດຖະບານກໍໄດ້ສຳເລັດການສ້າງແຜນຍຸດທະສາດຂ້າມຜ່ານຂອງ ສປປ ລາວ ເພື່ອອອກຈາກສະຖານະພາບດ້ອຍພັດທະນາໃນປີ 2023 ພໍ່ແມ່ພີ່ນ້ອງ. ແລ້ວມັນກໍຈະມີຍາວໄປ ພໍ່ແມ່ພີ່ນ້ອງ ກໍຄືປະເທດລາວເຮົາແມ່ນຖືວ່າຜ່ານເນາະ ພໍ່ແມ່ພີ່ນ້ອງ ຜ່ານກໍຄື ກໍຈະໄດ້ອອກຈາກປະເທດໃນສະຖານະດ້ອຍພັດທະນາໄປສູ່ປະເທດກຳລັງພັດທະນາ ແລະ ໃນອະນາຄົດກໍບໍ່ຮູ້ວ່າຈັກປີກໍຈະໄປສູ່ປະເທດທີ່ພັດທະນາແລ້ວ ພໍ່ແມ່ພີ່ນ້ອງ. ອັນນີ້ພວກເຮົາຄວນຈະດີໃຈເນາະ ພໍ່ແມ່ພີ່ນ້ອງ ດີໃຈ. ອັນນີ້ກໍທາງພັກລັດຂັ້ນເທິງເປັນຜູ້ປະກາດອອກມາ ບໍ່ແມ່ນບ່າວໝໍແຄນຫາກເວົ້າເອງ. ອັນນີ້ພໍ່ແມ່ພີ່ນ້ອງ ກະມາເວົ້າໃຫ້ທຸກຄົນໄດ້ຮັບຮູ້ແນວນີ້ນຳກັນເນາະ.